ຕອນນີ້ຖືວ່າຜູ້ຊ່ຽວຊານເນາະ ເພິ່ນກໍມາຮອດແລ້ວໃນການດຳນ້ຳເນາະ ທີ່ວ່າເພິ່ນຊ່ວຍຊີວິດ 13 ໝູປ່າຢູ່ທີ່ຝັ່ງໄທ ຊ່ວງຫຼາຍໆປີຜ່ານມາເນາະ. ຄົນຕ່າງປະເທດເນາະ ຢູ່ປະເທດຟິນແລນເນາະ ເພິ່ນກໍໄດ້ເດີນທາງມາຮອດແລ້ວ. ບ່າວໄຊຄິດວ່າເຮົາອາດຊິມີຂ່າວດີເນາະ ອາດຊິມີຂ່າວດີ ໄດ້ພົບກັບຜູ້ທີ່ວ່າຕິດຢູ່ໃນຖ້ຳເນາະ ເຈັດຊີວິດນັ້ນເນາະ. ຂໍໃຫ້ມີປາຕິຫານ ບ່າວໄຊຄິດວ່າຊິມີຂ່າວດີໃນໄວໆນີ້ເນາະ. ຂໍໃຫ້ທຸກຄົນປອດໄພ ແລ້ວກໍບ່າວໄຊເປັນກຳລັງໃຈໃຫ້ທຸກໆຄົນເນາະ ໂດຍສະເພາະທີມກູ້ໄພເນາະ ທາງຝັ່ງໄທເນາະ. ການເຂົ້າໄປໂຄດລຳບາກເລີຍຕອນນີ້ເນາະ ບ່າວໄຊເຫັນຕິດຕາມເນາະ ຕິດຕາມຕະຫຼອດເນາະ ຄລິບທີ່ວ່າເພິ່ນລົງໄປຊ່ວຍເນາະ ລົງໄປຊ່ວຍປາກຖ້ຳນ້ອຍຍັງບໍ່ພໍເນາະ ຫົນທາງເຂົ້າໄປຍັງລຳບາກ ລຳບາກໂຄດໆເລີຍ ລຳບາກສຸດໆເລີຍເນາະ ດິນຖະຫຼົ່ມລົງມາ ຫົນທາງເຂົ້າໄປ ດັ່ງທີ່ເຮົາເຫັນເນາະ ດັ່ງທີ່ເຮົາເຫັນເພິ່ນເອົາລົງ ດັ່ງທີ່ເຮົາເຫັນໃນຕອນນີ້ ຫົນທາງເຂົ້າໄປນີ້ແບບວ່າລຳບາກເລີຍນະ ລອຍກໍບໍ່ໄດ້ ຕ້ອງໄດ້ຄ່ອຍຄວາຍຂີ້ດິນອອກ ນ້ຳກໍຊຶມເຂົ້າມາເລີຍ. ບັນຫາຄືຝົນຕົກຕະຫຼອດເນາະ ແຕ່ວ່າບ່າວໄຊຄິດວ່າຄືຊິມີຂ່າວດີເນາະ ທຸກໆຄົນກໍຄືຊິປອດໄພ ເພາະວ່າຜູ້ຊ່ຽວຊານເນາະ ທີ່ວ່າເພິ່ນເຄີຍຊ່ອຍຊີວິດ ເພິ່ນເຄີຍຊ່ອຍຊີວິດຄົນທີ່ວ່າຕິດຢູ່ໃນຖ້ຳ ຕິດຢູ່ໃນຖ້ຳນັ້ນປອດໄພ ກໍຄືຕັ້ງແຕ່ຄາວຢູ່ຝັ່ງໄທເນາະ ພີ່ນ້ອງທາງຝັ່ງໄທທີ່ວ່າຕິດຢູ່ໃນຖ້ຳນັ້ນຄື 13 ໝູປ່າ ຕອນນີ້ເພິ່ນມາຮອດແລ້ວເນາະ. ບ່າວໄຊຄິດວ່າຄືຊິມີຂ່າວດີເນາະ ບ່າວໄຊຂໍພາວະນາເນາະ FC ເຮົາຝາກແຊເປັນກຳລັງໃຈເນາະ ຝາກແຊເປັນກຳລັງໃຈໃຫ້ເພິ່ນເນາະ ທີ່ວ່າເພິ່ນມາຮອດຈອດເຖິງແລ້ວເນາະ ມາຮອດລາວເຮົາແລ້ວເນາະ ໂດຍຄວາມປອດໄພ ແລ້ວກໍເພິ່ນຊິເລີ່ມປະຕິບັດໜ້າທີ່ເນາະ ປະຕິບັດໜ້າທີ່ໃນການຊ່ອຍຊີວິດຜູ້ທີ່ວ່າຕິດຢູ່ໃນຖ້ຳນັ້ນເນາະ. ບ່າວໄຊເຊື່ອວ່າຕ້ອງມີຂ່າວດີແນ່ນອນເນາະ ຝາກແຊ ຝາກເປັນກຳລັງໃຈນຳກັນເດີ FC ເນາະ. ຫົນທາງເຂົ້າໄປນີ້ໂຄດລຳບາກເລີຍ ຍ່າງເຂົ້າໄປເນາະ ຄານເຂົ້າໄປ ເອີ້ນວ່າເດີນໄປຕົວເປົ່ານີ້ນະ ຕົວເຮົາຊື່ໆນີ້ກໍຍັງລຳບາກແລ້ວ ບັດນີ້ມີສຳພາລະ ສຳພາລະເຂົ້າໄປອີກ ສຳພາລະໃນການດູດນ້ຳບໍ່ ເປັນທໍ່ເປັນຫຍັງຫັ້ນນະ ແຮ່ງຍາກລຳບາກເຂົ້າໄປຕື່ມ. ສະນັ້ນນີ້ໂຄດລຳບາກເລີຍນະ ເພາະວ່າຖືອຸປະກອນເຂົ້າໄປແດ່ ເພິ່ນກໍຊ່ວຍສຸດຄວາມສາມາດຂອງເພິ່ນເນາະ. ບ່າວໄຊຄືວ່າຕັ້ງແຕ່ເຫັນນີ້ຍັງເປັນຕາເມື່ອຍແທນນະ ໂດຍສະເພາະແມ່ນທີມຂອງພີ່ປອນຈັກກິດເນາະ ທີ່ວ່າເພິ່ນເອົາເຄື່ອງເອົາອຸປະກອນໄປສູບນ້ຳ ແລ້ວກໍຄ່ອຍໄປ ເພາະຖ້ຳມັນກໍຖະຫຼົ່ມລົງມາ ຖ້ຳມັນກໍຖະຫຼົ່ມລົງມາ ຖືວ່າການຊ່ວຍເຫຼືອກໍຄ່ອນຂ້າງລຳບາກເນາະ. ສະນັ້ນບ່າວໄຊຈຶ່ງຝາກເນາະ FC ເຮົາເນາະ ຊ່ວຍເປັນກຳລັງໃຈໃຫ້ເພິ່ນເນາະ ແຊອອກໄປຄລິບນີ້ເນາະ ເພື່ອເປັນກຳລັງໃຈໃຫ້ຄົນລາວຂອງເຮົາເນາະ ທີ່ວ່າຕິດຢູ່ໃນຖ້ຳນັ້ນ ໄດ້ອອກມາໂດຍຄວາມປອດໄພ. ຂໍໃຫ້ບ່າວໄຊ ຂໍໃຫ້ມີປາຕິຫານເນາະ ກໍຖືວ່າມື້ນີ້ເປັນມື້ທີ 6 ມື້ທີ 6 ກ້າວເຂົ້າສູ່ຄືນທີ 6 ແລ້ວເນາະ ຕັ້ງແຕ່ເລີ່ມວັນທີ 20 ເນາະ ຕິດຢູ່ໃນຖ້ຳເນາະ ຕິດຢູ່ໃນຖ້ຳວັນທີ 20 ຈົນຮອດມື້ນີ້ກໍວັນທີ 25 ແລ້ວເນາະ ຖືວ່າເປັນມື້ທີ 6 ແລ້ວ. ຈັ່ງໃດບ່າວໄຊກໍຂໍໃຫ້ປອດໄພເນາະ ແລ້ວກໍເປັນກຳລັງໃຈ. ບ່າວໄຊເຊື່ອວ່າຊິມີຂ່າວດີແນ່ນອນເນາະ ເພາະວ່າຕອນນີ້ກໍຄືເພິ່ນເດີນທາງມາຮອດເຮົາແລ້ວເນາະ ກໍຄືຕ່າງປະເທດ ຄົນຕ່າງປະເທດທີ່ວ່າຊ່ຽວຊານໃນການດຳນ້ຳເນາະ ໃນການດຳນ້ຳ ຫຼືວ່າໃນການເຂົ້າໄປໃນຖ້ຳ ທີ່ວ່າເພິ່ນເຄີຍຊ່ວຍຊີວິດຄົນມາແລ້ວຫັ້ນນະ. ບ່າວໄຊເຊື່ອວ່າເຮົາຕ້ອງມີຂ່າວດີແນ່ນອນເນາະ ຝາກແຊອອກໄປເດີ FC ເດີ ເປັນກຳລັງຈິດກຳລັງໃຈເນາະ. ຂອບບຸນຂອບຄຸນພີ່ນ້ອງທາງຝັ່ງໄທຫຼາຍໆເລີຍຄັບເດີ ທີ່ວ່າເຂົ້າມາຊ່ວຍເນາະ ເຂົ້າມາຊ່ວຍພີ່ນ້ອງທາງຝັ່ງລາວເຮົາເນາະ. ບ່າວໄຊບໍ່ມີຫຍັງ ກໍມີແຕ່ເປັນແຮງກຳລັງໃຈເນາະ ເປັນກຳລັງຈິດກຳລັງໃຈໃຫ້ເນາະ. ພີ່ນ້ອງທາງຝັ່ງໄທເຮົາສູ້ໆເນາະ. ໄປ ໄປ ເອົາມາ ໂອເຄ ອໍ ດຽວ. ມາຄັບຜົມ. ໂອເຄຄັບຜົມ.